ມື້ນີ້ກໍມາຊຸມເນາະ ຊຸມວຽກກັນ ແບ່ງໜ້າທີ່ກັນ ສຳລັບດອງບ່າວຮຽງເນາະ. ມື້ນີ້ກໍຄືໝູ່ມາລວມກັນໄດ້ມື້ນີ້ໄດ໋. ເຈົ້າໂຄດໃຫຍ່ມາແຕ່ສະຫວັນ ບ້ານເຂົາກາດດົງບັງ. ເນາະ ສຳລັບນາຍພານເນາະ ມາລວມກັນໄດ້ມື້ນີ້ ມື້ສັນວັນດີລວມ ຊິແບ່ງວຽກແບ່ງງານກັນ ຄືດອງບ່າວຮຽງເນາະ. ໃສ່ເລີຍ ໄດ້ລະ ໄດ້ລະ ເງິນມັນ ສີດຢາ ສີດຢາ ໂອ້ 100 ໄປລະ ສີດຢາ ສີດຢາ ໂອ້ຍ ຕາຍ ເຮັດ 6 ປີບໍ່ມີເງິນ ໃກ້ນະ ມີແຕ່ເງິນເມຍ ເງິນມັນເນາະ. ສະບາຍດີລຸງໃຫຍ່. ມື້ນີ້ເຮົາແບ່ງວຽກແບ່ງງານກັນແລ້ວຫວາ ດອງບ່າວຮຽງແມ່ນບໍ່? ແບ່ງວຽກວ່າຜູ້ໃດຊິຢູ່ພະແນກໃດເນາະ. ແມ່ນ. ໃຫ້ດູແລຢ່າງເຕັມທີ່ແມ່ນບໍ່ລະ? ເອົາມາ ແນວມັນແດ່ ໂອ້ ພານໂກ ຈະໄດ້ເອີຍ ວ່າທ່ຽວຢູ່ຕະຫຼອດບໍ່? ຈຳທ່ຽວມື້ໜ້າ. ຮະ? ຈຳທ່ຽວມື້ໜ້າ. ອັນລົງມາຄືບໍ່ໄດ້ລະ? ມື້ນີ້ ລົງມາມື້ນີ້ບໍ່? ໂອ້ ມາຫຍັງແດ່? ບໍ່ໄດ້ ບໍ່ໄດ້ ໄດ້ໝິ່ນ. ໂອ້ ໄດ້ໝິ່ນ ມາຮອດໄດ້ໝິ່ນ. ໄປຈັກຄືນລະ? ສາມຄືນ. ໄປສາມຄືນບໍ່? ຈັກຄົນໄປ? ສາມຄົນ ຄົນລະຄືນ. ຄົນລະຄືນ ສາມຄົນສາມຄືນ. ໃຜ? ພານທອງກັບໃຜ? ເປົາ. ໂອ້ ພານທອງກັບບ່າວເປົາ ຄົນຫາກິນບໍ່? ເປົາຄົນໃດອີກ? ເປົາ ລູກລຸງສູນ. ມາສະຫຼຸບງານ ອັນ ບໍ່ແມ່ນສະຫຼຸບເນາະ ມາແບ່ງວຽກງານພານຮຽງເນາະ ພານຮຽງ ມາສະຫຼຸບກັນມື້ນີ້. ໄອ້ລະ ຍິນມັນຄູ່ໜ້ອຍຕິ ພານໂກ. ໂອ້ຍ ຂ້ອຍລະຢາກນຳກໍບໍ່ໃຫ້ບາດ. ໃຫ້ແລ້ວ ມັນບໍ່ທັນໄດ້ຮອດ ເຮັດຈັ່ງໃດ? ບໍ່ທັນຮອດ. ຢູ່ດີແມ່ງ ຢູ່ດີແມ່ງເນາະ. ຫຼັງຈາກເຮົາກິນເຂົ້າເປັນທີ່ຮຽບຮ້ອຍເນາະ ເຮົາກະມອບເດ້ ຜູ້ໃຫຍ່ເພິ່ນ ພໍ່ບ້ານເພິ່ນເປັນ ເພິ່ນສະຫຼຸບເນາະ ເພິ່ນແບ່ງວຽກແບ່ງງານເພິ່ນເນາະ. ພໍ່ບ້ານ ພໍ່ບ້ານໃຫຍ່. ເອົາລະ ຖ່າຍຍິງມາແລ້ວ ຖ່າຍຍິງມາແລ້ວ. ອາລາຄືບໍ່ມາ? ບໍ່ມີຜູ້ຢູ່ເຮືອນ. ເຮັດຈັ່ງໃດບ່າວສັນຍາ ໄປໃສອະແລະ? ຢູ່ນາ ເອົາລ້ຽງອອກໄປແລ້ວກໍມາ. ໂອ້ ກິນແລ້ວບໍ່ເຂົ້າ? ພວກຂ້ອຍກິນແລ້ວໃດນີ້. ໂອ້ ກິນກ່ອນ ກິນກ່ອນ. ບໍ່ ບັດລະເຈົ້າຈັ່ງຫາກິນນຳຫຼັງເດີ. ເພາະເອົາແລ້ວບ່າວສັນຍາໄປໃສດີ? ເຂົາເຈົ້າວ່າເຮົາໄປບຸນ. ບໍ່ ເຮົາບໍ່ໄດ້ໄປ. ໂອ້ ໂອເຄ ໂອເຄ ຢູ່ໃນນາ. ຊ່າງ ຊ່ຳອັນເພິ່ນເວົ້າກັນແລ້ວກະຊ່າງມາແລ້ວ ຈັ່ງກິນເຂົ້ານຳຫຼັງເນາະ. ແມ່ນ ໂອເຄ ບ່າວສັນຍາກຳລັງມາແຕ່ນາ ເພາະວ່າຄົນໃນເຮືອນມາເບິດເນາະ ກໍເລີຍເພິ່ນເຝົ້ານາຜູ້ດຽວເນາະ. ບາດນີ້ກໍເລີຍ ຜ່ານໂອລ້ຽງອອກໄປແລ້ວ ກໍເລີຍເພິ່ນກໍເຂົ້າມາ. ບໍ່ເປັນຫຍັງ ກິນເຂົ້ານຳຫຼັງເຈົ້າ. ໂດຍ ກິນຫຍັງກໍກິນເລີຍ. ແມ່ນ. ວ່າໄດ້ເຊື້ອເຊີນພໍ່ແມ່ອ້າຍນ້ອງໝົດທຸກຄົນ ເພາະວ່າລູກຊາຍລາວນີ້ຈະແຕ່ງງານເນາະ ຈະແຕ່ງງານ. ຈັ່ງຊັ້ນຈຶ່ງຮຽກຮ້ອງມາຍັງບັນດາພໍ່ແມ່ອ້າຍນ້ອງນີ້ຈະເປັນລະບົບ ແຕ່ວ່າມັນບໍ່ຄົບບໍ່ຖ້ວນ ກໍເຮົາຕ້ອງເພີ່ມໃສ່ອີກເທື່ອໜຶ່ງເນາະ. ປະທານໃນງານນີ້ເຂົ້າວຽກທີໜຶ່ງ ປະທານໃນງານນີ້ຈະແມ່ນ ໜຶ່ງ ພໍ່ເຖົ້າກຳເນາະ ພໍ່ເຖົ້າໄຂນີ້ ສອງ ພໍ່ບ້ານອາດ ສາມ ພໍ່ເຖົ້າກັງ ສີ່ ພໍ່ເຖົ້າໄຫຼ ຫ້າ ລຸງພຽນ ຫົກ ລຸງຂຽນ ເຈັດ ລຸງໃຈ ແປດ ບ່າວພິມມະສອນເນາະ ເກົ້າ ວ່ານີ້ແລ້ວ 10 ນີ້ ພໍ່ໃຫຍ່ສີທົນ ພໍ່ໃຫຍ່ສີທົນເນາະ 11 ເຖົ້າພາຍ. ສະຫຼຸບເນາະ ລາຍຊື່ແຕ່ລະຄົນເນາະ ເພາະວ່າເຮົາຊິເບິ່ງໃນງານນີ້ເດ້ 12 13 ອາຈານຕ້ອງຄູນເບິ່ງອ່ານຊື່ 14 ນາຍບ້ານສຸດໃຈ ຄືພໍ່ບ້ານນ້ອຍ ພໍຊ່ຳນີ້ ຜ່ານສະແດງ ເດີ ເບິ່ງກັນຢູ່ບໍ່. ນີ້ກໍເຈົ້າພາບໃຫຍ່ໄດ້ມາແຕ່ສະຫວັນນະເຂດ ມາແຕ່ເຂົາການດົງບັງ. ແປດ ທ່ານຕອງ ເກົ້າ ທ່ານງາ 10 ທ່ານລ້ານ 11 ທ່ານຄຳກອນ 12 ທ່ານລຸງພັນເຮົາເນາະ 13 ຂອງວົງນີ້ ວັນເລືອດນີ້ ອັນນີ້ຖືວ່າຮອດ 13 ເນາະ 14 ທ່ານກາ 15 ທ່ານພອນ 16 ທ່ານຄຳດີ 17 ທ່ານໝານພອນ 18 ທ່ານອຸໄລ 19 ທ່ານກິດ 20 ທ່ານໝໍດອງເນາະ ດອງ ທ່ານດອງ ຖືວ່າ 20 ທ່ານດອງ ຖືວ່າຮັບແຂກເບິ່ງແຍງໄປ 20 ຄົນ. ເຂົ້າວຽກທີສີ່ ໜ່ວຍຮັບຜິດຊອບສະບຽງອາຫານ ຖືວ່າຜູ້ຊິມຫັ້ນນະເນາະ ສາມນີ້ ທ່ານແດງ ສີ່ ທ່ານອິນປັນ ມີສີ່ເດີ ເອົາບໍ່ ໄປວ່າອີຫຍັງ ເອີ້ນວ່າພະແນກ ພະແນກຫຍັງ? ອໍ ພະແນກຍໍອາຫານນະ ເຮົາຊິເອົາໃສ່ໃດມັນຈຶ່ງພໍ ອັນນີ້ປ້ອງກັນຄວາມສະຫງົບນີ້ມີແລ້ວນີ້ ໂອ້ ມີທ່ານ ສີ່ທ່ານ ພະແນກເສີບອາຫານ ຍັງວ່າ ບໍ່ຢາກແຕ່ງນະມື້ນີ້ເນາະ ແຂກບໍ່? 20 ຖືວ່າເອົາໃນຫັ້ນເອົາຫຍັງ? ຫັກອອກເນາະ ເອົາໃນຫັ້ນ ຫັກອອກເນາະ ພີ່ອ້າຍ ເບິ່ງ ເອົາໃນ 20 ຄົນ ຫັກຊະ. ຊ່ອຍກັນ ໃນຮັບແຂກເທິງນີ້ເອົາເທິງຍໍອາຫານເດ້ເນາະ ໃນ 20 ຄົນ ເອົາໃນນັ້ນເນາະ ເອົາໃນນັ້ນກໍໄດ້ ພະແນກກໍໄດ້ ຮັບແຂກ ຮັບແຂກໄປແລ້ວເນາະ ເຂົາອອກໄປຍ່າງເປົ່າອາຫານເນາະ ນ້ອງຍ່າງເປົ່າອາຫານແລ້ວເຮັດຫຍັງບັດນີ້ ຕ້ອງໄດ້ຍິນເອົາ ຫຼືວ່າເອົານ້ຳມາເຮັດແລ້ວບັດນີ້ ເສີບ ອອກເດີນແກ່ຮັບປະທານອາຫານຫັ້ນນະ ອັນນີ້ຖືວ່າຢາກຂໍແຮງງານນຳອ້າຍນຳນ້ອງຫັ້ນ ແຕ່ຜູ້ຊິມອີກ ໜ່ວຍສະບຽງອາຫານ ຫຼັງຈາກພັກແລ້ວ ເຮັດແລ້ວ ອາບນ້ຳອາບໃນມາແລ້ວເນາະ ກໍມາຊ່ວຍກັນອີກຄືເກົ່າ ຍໍເຂົ້າຍໍນ້ຳຄືເກົ່າ ໃຫ້ຊ່ວຍກັນ ອ້າຍໆນ້ອງໆຫັ້ນແຫຼະ ເພາະວ່າຢູ່ໃນນີ້ເພິ່ນເພາະວ່າບໍ່ແຕ່ງ ໂອ້ ນ້ຳໃສໃຈຈິງເນາະ. ນ້ຳໃສໃຈດີ. ແມ່ນບໍ່? ນ້ຳໃສໃຈ. ໂອ້ ເພິ່ນແລ້ວແລ້ວເນາະ ເພິ່ນແບ່ງວຽກແບ່ງງານຮຽບຮ້ອຍແລ້ວເນາະ. ແມ່ນໆໆ ເຈົ້າເອີຍ. ຮະ ເມືອກ່ອນບັດນີ້. ຮະ ເມືອກ່ອນ. ເມືອບໍ່? ໄປງານອີກ. ງານໃສ? ເຮືອນໃໝ່. ອັນນັ້ນເດ້ ເຮືອນບັກລອຍນີ້. ລອຍໃສລະ? ນີ້ລອຍເອົາບ້ານໜອງອຽນ ເອົາອີດາວນີ້ ດາວຫັ້ນນະ ດາວສົມ. ໂອ້ ບ້ານໃດແລ້ວ? ບໍ່ ເຂົາຂຶ້ນເຮືອນ. ຫັ້ນແຫຼະ ຂຶ້ນຢູ່ບ້ານໃດແລ້ວຂຶ້ນ? ບ້ານດ່ານ. ໂອ້ ຈັກໂມງແລ້ວດຽວນີ້? ຕອນນີ້ກໍ ຫ້ວຍ 9 ໂມງ. ເກົ້າແລ້ວບໍ່? ເອີ ໄປເດີນທາງປອດໄພເດີ. ພຸ້ນແຫຼະ ມື້ງານຈັ່ງພໍ້ກັນ. ໂອເຄ ໂອເຄ. ໂອ້ ພານມອງເພິ່ນເມືອ. ໂອ້ຍ ໂອ້ຍ ຫຍັງຄືຟ້າວແທ້? ຫິວນ້ຳແທ້ ຍ່າງລັດມາແຕ່ບ້ານພຸ້ນ ຈູງຄວາຍມາ. ໂອ້ ເຈົ້າເອົາຄວາຍມາບໍ່? ເອີ. ໂອ້ ຂ້ອຍຄິດວ່າເຈົ້າ ມັນແລ້ວແລ້ວເດ້ວຽກງານເຮົານີ້ ເຈົ້າມາຊ້າໂພດນີ້ ເຫັນບໍ່? ໂອ້ຍ ແລ້ວກໍດີໃຈນຳແລ້ວ ຄັນແລ້ວກໍໄດ້. ເອີ ເຈົ້າມາຈັກຄົນລະ? ມາສອງຄົນ. ໃຜແດ່? ມາກັບລຸງເພິ່ນມາສົ່ງ. ໂອ້ ເຈົ້າຈູງຄວາຍມາ ກຳລັງຮອດດຽວນີ້. ກຳລັງຮອດ. ໂອ້ ພານໃຫຍ່ ພານໃຫຍ່ກຳລັງມາ. ບໍ່ໄດ້ຂຶ້ນບໍ່ພູຫະ? ໂອ້ຍ ແລ້ວການແລ້ວງານພຸ້ນແຫຼະ. ໂອ້ ຫຼັງຈາກທີ່ວ່າເຮົາໄດ້ແບ່ງວຽກແບ່ງງານເປັນທີ່ຮຽບຮ້ອຍເນາະ ຫຼັງຈາກທີ່ວ່າແບ່ງວຽກແບ່ງງານເປັນທີ່ຮຽບຮ້ອຍແລ້ວ ເຮົາກໍຕ້ອງຍຸຕິເປັນການສ່ຳນີ້ເນາະທຸກຄົນເນາະ. ສ່ວນນາຍພານເອງກໍຂໍປິດວິດີໂອສ່ຳນີ້ເນາະ ເພາະວ່າເຮົາໄດ້ແບ່ງວຽກກັນເບິດແລ້ວເດ້ ເພິ່ນຈຳແນກແບ່ງສ່ວນແລ້ວວ່າຜູ້ໃດເປັນເຮັດນັ້ນເຮັດນີ້ເນາະ ເປັນການຮັບຜິດຊອບຂອງງານເຮົາອີ່ຫຍັງເນາະ. ສ່ວນນາຍພານເອງກໍຂໍປິດວິດີໂອສ່ຳນີ້ເນາະທຸກຄົນເນາະ.